ຜົນສຳເລັດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ພາຍໃຕ້ຄຳຂວັນ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງຂອງທົ່ວປວງຊົນທັງຊາດ ເຂົ້າໃນການສ້າງສາເສດຖະກິດເອກະລາດເປັນເຈົ້າຕົນເອງ, ອັດລົງດ້ວຍຜົນສຳເລັດອັນຈົບງາມ ໃນຕອນເຊົ້າຂອງວັນທີ 29 ເມສາ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ພາຍຫຼັງດຳເນີນມາເປັນເວລາໜຶ່ງມື້ເຄິ່ງ, ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍບັນດາການນຳພັກລັດ, ອະດີດການນຳຂັ້ນສູງພັກລັດ ແລະ ຜູ້ແທນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດ. ໂດຍສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ມີຄຳເຫັນວ່າ ຕະຫຼອດໄລຍະດຳເນີນກອງປະຊຸມໃຫຍ່ຜູ້ແທນ ກໍໄດ້ສຸມສະຕິປັນຍາເຂົ້າໃນການຄົ້ນຄວ້າ, ພິຈາລະນາ ແລະ ຮັບຮອງເອົາລາຍງານການເມືອງ ແລະ ການກຳນົດທິດທາງວຽກງານໃນຕໍ່ໜ້າ ທີ່ສອດຄ່ອງກັບມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເຂົ້າສູ່ວຽກງານຕົວຈິງ ຕາມພາລະບົດບາດ ແລະ ໜ້າທີ່ຂອງຕົນ. ພ້ອມກັນນັ້ນ, ກອງປະຊຸມຍັງໄດ້ຮັບເອົາກົດລະບຽບແນວລາວສ້າງຊາດສະໄໝທີ 12 ທີ່ສອດຄ່ອງກັບສະພາບຕົວຈິງ ແລະ ຮັບຮອງເອົາບົດສຳຫຼວດການນຳລວມຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 11. ກອງປະຊຸມໃຫຍ່ກໍໄດ້ຮັບຟັງການປະກອບຄວາມຄິດຄຳເຫັນຈາກຜູ້ຕາງໜ້າອົງການຈັດຕັ້ງພາກລັດ, ອົງການພາຄີແນວລາວສ້າງຊາດຂັ້ນທ້ອງຖິ່ນ, ຕົວແບບດີເດັ່ນເພື່ອຢັ້ງຢືນຕໍ່ລາຍງານການເມືອງ, ເຊິ່ງໄດ້ຍົກໃຫ້ເຫັນບາງບົດຮຽນທີ່ດີ, ປະສົບການຕົວຈິງ ແລະ ບາງຕົວຢ່າງທີ່ມີຊີວິດຊີວາຂອງທ້ອງຖິ່ນ ໃນກອງປະຊຸມໃຫຍ່ນີ້ ໄດ້ເປັນເອກະສັນຢ່າງສົມບູນໃນການພິຈາລະນາ ແລະ ຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ຈຳນວນ 250 ສະຫາຍ, ຍິງ 55 ສະຫາຍ, ພະສົງ 20 ອົງ. ກອງປະຊຸມຄັ້ງປະຖົມມະລຶກໄດ້ຮັບຮອງເອົາຄະນະປະຈຳສູນກາງແນວລາວສ້າງຊາດສະໄໝທີ 12 ຈຳນວນ 11 ສະຫາຍ, ຍິງສາມສະຫາຍ. ໃນນີ້ຮັບຮອງເອົາປະທານ, ຮອງປະທານສູນກາງແນວລາວສ້າງຊາດສະໄໝທີ 12 ຈຳນວນເຈັດສະຫາຍ, ຍິງສອງສະຫາຍ ຄື ສະຫາຍ ກີແກ້ວ ໄຂຄຳພິທູນ ເປັນປະທານສູນກາງແນວລາວສ້າງຊາດ, ສະຫາຍ ລາວເປົາຊົງ ນາວົງໄຊ, ສະຫາຍ ນາງ ບຸດສະດີ ທະນາເມືອງ, ສະຫາຍ ດາວຽງສັກ ຫວ່າງວິຈິດ, ສະຫາຍ ນາງ ໄຊທິດາ ພົມວິຫານ ແລະ ສະຫາຍ ວີລະພົງ ພົມດວງສີ ແລະ ສະຫາຍ ສຸລິປັນຍາ ລາດສົມບັດ ເປັນຮອງປະທານ. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດໃນຄັ້ງນີ້ ຍັງໄດ້ຮັບກຽດຟັງການໂອ້ລົມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ ເພື່ອເປັນເຂັມຊີ້ທິດເຍືອງທາງໃຫ້ແກ່ຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ໃນການນຳພາຊີ້ນຳວຽກງານແນວລາວສ້າງຊາດແຕ່ລະຂັ້ນໃນຕໍ່ໜ້າໃຫ້ມີປະສິດທິຜົນດີຂຶ້ນ. ໂອກາດນີ້ ສະຫາຍ ກີແກ້ວ ໄຂຄຳພິທູນ ກໍໄດ້ຕາງໜ້າກຳມະການສູນກາງແນວລາວສ້າງຊາດສະໄໝທີ 12 ໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ເຕົ້າໂຮມມະຫາສານສາມັກຄີທົ່ວປວງຊົນລາວບັນດາເຜົ່າ ໃຫ້ເປັນປຶກແຜ່ນຢູ່ໃຕ້ການນຳພາຂອງພັກ, ເຊີດຊູຈິດໃຈຮັກຊາດ, ມານະຈິດບຸກບືນ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອແກ້ໄຂຄວາມທຸກຍາກ ໂດຍເລີ່ມຈາກຄອບຄົວ, ພ້ອມກັນສ້າງສັງຄົມໃຫ້ເປັນສັງຄົມທີ່ມີປະຊາທິປະໄຕ, ສາມັກຄີປອງດອງ, ມີຄວາມສີວິໄລ ແລະ ຍຸຕິທຳ. ຮຽກຮ້ອງມາຍັງກຳມະການສູນກາງແນວລາວສ້າງຊາດ ທັງຢູ່ພາຍໃນ ແລະ ຕ່າງປະເທດ, ແນວລາວສ້າງຊາດຂັ້ນຕ່າງໆ ແລະ ອົງການພາຄີ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບ, ມີຄວາມເປັນເອກະພາບສູງໃນການປະຕິບັດໜ້າທີ່ອັນມີກຽດສະຫງ່າຂອງຕົນ, ຕັ້ງໜ້າເສີມຂະຫຍາຍມູນເຊື້ອອັນດີງາມ ແລະ ລ້ຳຄ່າຂອງພັກລັດ, ແນວລາວສ້າງຊາດ ແລະ ປະຊາຊົນ ສືບຕໍ່ສູ້ຊົນບຸກບືນຢ່າງແຂງແຮງ ເພື່ອຜ່ານຝ່າທຸກຂໍ້ຫຍຸ້ງຍາກນານາປະການ, ພ້ອມກັນກ້າວໄປສູ່ອະນາຄົດອັນສະຫງ່າສະຫວ່າງໄສວຂອງປະເທດຊາດທີ່ແສນເຄົາລົບຮັກຂອງພວກເຮົາ. ຂຶ້ນ 12 ທ່ານ. ໃນນັ້ນ ຕາງໜ້າອົງການພຸດທະສາສະໜາສຳພັນມີ 20 ອົງ, ຕາງໜ້າອົງການສາສະໜາຕ່າງໆ ຫ້າທ່ານ ຄືສາສະໜາຄາໂຕລິກ, ຄຣິສຕະຈັກຂ່າວປະເສີດ, ຄຣິສຕະຈັກວັນເສົາ, ບາຮາຍ ແລະ ສາສະໜາອິດສະລາມ. ຕາງໜ້າຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດມີຈຳນວນເຈັດທ່ານຈາກຫ້າປະເທດ ຄື ຝຣັ່ງສອງທ່ານ, ສະຫະລັດອາເມລິກາສອງທ່ານ, ການາດາໜຶ່ງທ່ານ, ອົດສະຕາລີໜຶ່ງທ່ານ ແລະ ປະເທດອັງກິດໜຶ່ງທ່ານ. ລາຍລະອຽດມີຄືດັ່ງນີ້. ໜຶ່ງ, ທ່ານສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ. ສອງ, ທ່ານ ລາວປໍຊົງ ນະວົງໄຊ. ສາມ, ທ່ານນາງ ບຸດສະດີ ທະນາເມືອງ. ສີ່, ທ່ານປະລິນຍາເອກ ດາວຽງສັກ ຫວ່າງວິຈິດ. ຫ້າ, ທ່ານນາງ ໄຊທິດາ ພົມວິຫານ. ຫົກ, ທ່ານປະລິນຍາເອກ ວິລະພົງ ພົມດວງສີ. ເຈັດ, ທ່ານ ສຸລິປັນຍາ ລາຊະສົມບັດ. ແປດ, ທ່ານ ໄທລໍ ວາເຊັງ. ເກົ້າ, ທ່ານ ຄຳຢາດ ລາຊະວົງ. 10, ທ່ານນາງ ແພງພັນ ບຸບຜາພອນ. 11, ທ່ານ ວັນດີ ຈັນສົມບັດ. 12, ທ່ານນາງ ແສງເດືອນ ຫຼ້າຈັນທະບູນ. 13, ທ່ານນາງ ອິນລະວັນ ແກ້ວບຸນພັນ. 14, ທ່ານ ຫຽມ ພົມມະຈັນ. 15, ທ່ານສາດສະດາຈານປະລິນຍາເອກ ອອດ ພົງສະຫວັນ. 16, ທ່ານ ຢົງ ຈັນທະລັງສີ. 17, ທ່ານ ພູວົງ ພາມີສິດ. 18, ທ່ານ ເຕີຍ ສົມສັກ. 19, ທ່ານ ພົນໂທ ແສງນວນ ໄຊຍະລາດ. 20, ທ່ານ ຄຳຜອຍ ວັນນະສານ. 21, ທ່ານນາງ ອາລີ ວົງໜໍ່ບຸນທຳ. 22, ທ່ານນາງ ອຳໄພວອນ ລ້ອມບຸນແພງ. 23, ທ່ານ ທອງລີ ສີສຸລິດ. 24, ພະອາຈານໃຫຍ່ ມະຫາເວດ ມະເສໄນ. 25, ທ່ານນາງ ສີພະຈັນ ນັນທະວົງສາ. 26, ທ່ານປະລິນຍາເອກ ຄຳມອນ ຈັນທະຈິດ. 27, ທ່ານ ງາມປະສົງ ເມືອງມະນີ. 28, ທ່ານປະລິນຍາເອກ ນາງ ດາລາວອນ ກິດຕິພັນ. 29, ທ່ານ ດອກເຕີ ໄພວັນ ແກ້ວປະເສີດ. 30, ທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ. 31, ທ່ານ ຄຳໄຊ ເຊຍຢິງຢ່າງ. 32, ທ່ານ ພົງສະຫວັນ ສີສຸລາດ. 33, ພະອາຈານ ວັນຄຳ ວົງສາສຸລິນ. 34, ທ່ານ ດອນ ໄພວົງ. 35, ທ່ານ ໄຊຊະນະ ສິດທິພອນ. 36, ທ່ານ ພົນຈັດຕະວາ ວົງຈັນ ພັນຈັນທະມານ. 37, ທ່ານ ສາຍທອງ ແກ້ວດວງດີ. 38, ທ່ານ ຄຳຈັນ ໂສຕາປະເສີດ. 39, ທ່ານ ບົວເງິນ ຊາພູວົງ. 40, ທ່ານ ຈັນທະວົງ ແສນອາມາດມົນຕີ. 41, ທ່ານ ເຢຍກິຢາ ໜໍຈໍຈົງຕົວ. 42, ທ່ານ ດອກເຕີ ຈັນເພັງ ສຸດທິວົງ. 43, ທ່ານ ຕົງເຢຍຢ່າງ ຍົງເຊັງ. 44, ທ່ານປະລິນຍາເອກ ສຸລິອຸດົງ ສູນດາລາ. 45, ທ່ານ ພົງສະຫວັນ ສິລິພັນ. 46, ທ່ານ ຫຸມເພັງ ຈອມວິສານ. 47, ທ່ານ ຫຼ້າປະເສີດ ສີປະເສີດ. 48, ທ່ານ ວັນນາ ແກ້ວສັນຕິ. 49, ທ່ານ ສົມສັກ ປິນແກ້ວ. 50, ທ່ານ ສົມພອນ ສີອຸດົມພັນ. 51, ທ່ານນາງ ຄຳຜິວ ພັນທະວົງ. 52, ທ່ານ ຕົງລີເຕັງ. 53, ທ່ານ ເພັດສະໝອນ ດາວົງສອນ. 54, ທ່ານນາງ ມາໄລສີ ທຳມະໂຄດ. 55, ທ່ານ ວັນເລີນ ປຸ້ຍມະນີ. 56, ທ່ານ ແກ້ວວິໄລ ໄຊຍະບຸດ. 57, ທ່ານ ສາລີ ວິນລະວັນ. 58, ທ່ານ ທອງດີ ຈັນທະວົງ. 59, ທ່ານນາງ ວາດສະໜາ ສິລິມາ. 60, ທ່ານນາງ ບັນທະໄລ ແກ້ວມະນີວົງ. 61, ທ່ານ ເລັງຊົງ ຕົງສີ. 62, ທ່ານປະລິນຍາເອກ ບຸນວິໄສ ກົງປາລີ. 63, ທ່ານປະລິນຍາເອກ ບຸນຈອມ ວົງເພັດ. 64, ທ່ານພັນໂທນາງ ສີສະຫຼຽວ ທຳມະເທວາ. 65, ທ່ານນາງ ພູທອນ ພູມສະຫວັນ. 66, ທ່ານນາງ ຈັນເທົາ ປະຖຳມະວົງ. 67, ທ່ານ ຄຳຫຼ້າ ວິນໄລທອງ. 68, ທ່ານ ພຸດທະວັນ ນັນທະວົງ. 69, ທ່ານ ບຸນຍອງ ບຸດທະວົງ. 70, ທ່ານ ອຸເດດ ສຸວັນນະວົງ. 71, ທ່ານ ພະຂັນໄຊ ສີຂັນໄຊ. 72, ທ່ານ ອຸບັນ ສຸພິດາ. 73, ທ່ານ ພານຸສັກ ແກ່ນວົງພະຈັນ. 74, ທ່ານ ຮອງຈັນ ຈັນທະວົງ. 75, ທ່ານ ສົມປະສົງ ກຸນລະວົງ. 76, ທ່ານປະລິນຍາເອກ ພັນ ພົມມະຈັນ. 77, ທ່ານ ເມັດຄຳ ແກ້ວບຸດດີ. 78, ທ່ານ ບຸນທະວີ ພອນທະສິນ. 79, ທ່ານນາງ ແສງເດືອນ ອ່າງຄຳ ນາກສະຫວັດ. 80, ທ່ານ ທອງຫຼ້າ ແສງວິໄສ. 81, ທ່ານ ເພັດສະໝອນ ເທບພະວົງ, 82 ທ່ານນາງ ສຸດສະດີ ລືໄຊ, 83 ທ່ານປະລິນຍາເອກ ຄຳແສນ ສີສະວົງ, 85 ທ່ານນາງ ມະໂນລາ ດາລາວົງ, 86 ທ່ານນາງ ວິໄລວຽງ ພິມມະສອນ, 87 ທ່ານນາງ ຈັນທະຈອນ ວົງໄຊ, 88 ທ່ານ ສົມສຸກ ພິມມະຈັນ, 89 ພະອາຈານ ພົງສະຫວັນ ອະນຸສິນ, 90 ທ່ານອາຈານ ສົມບູນ ຄານ, 91 ທ່ານອາຈານ ວຽງແກ້ວ ວິລະວັນ, 92 ພະອາຈານສັງຄະລາດ ອັນໂຕ ອາດຸນ ຫົວສະພົງ, 93 ທ່ານ ຄຳປະສິດ ເທບວົງສາ, 94 ທ່ານອາຈານ ຄຳແດງ ກຸນທະປັນຍາ, 95 ທ່ານ ທອງໃບ ໂພທິສານ, 96 ທ່ານ ຄຳພັນ ເໝືອນສິດທິດາ, 97 ທ່ານ ສົມປະສົງ ຈັນທະວົງ, 98 ທ່ານນາງ ອໍລະໄທ ສັນຕິຄົງຄາ, 99 ທ່ານປະລິນຍາເອກ ວິໄລສານ ພົມມີໄຊ, 100 ທ່ານປະລິນຍາເອກ ຈໍຊົງ ບົວສີເນັງມາ, 101 ທ່ານ ຄຳຫຼວງ ອິນທະວົງ, 102 ທ່ານປະລິນຍາເອກ ທອງສະຫວັນ ແກ້ວຄຸນຍິ່ງ, 103 ທ່ານ ສອນເພັດ ເລືອງຜິວວົງແສນ, 104 ທ່ານ ບົວວຽງ ຈຳປາພັນ, 105 ທ່ານ ຄົມປັນຍາ ເພັງວິໄລຍາ, 106 ທ່ານນາງ ສີລິວັນ ປັດຖຳມະວົງ, 107 ທ່ານນາງ ນິດຕະຍາ ບຸນປະເສີດ, 108 ທ່ານນາງ ຈຸລະພອນ ລັດຕະນະວົງ, 109 ທ່ານ ແສງຈັນ ໝັ້ນແສນສຸກ, 110 ທ່ານ ສີສຸກ ວົງພັກດີ, 111 ທ່ານ ຄຳຫຼ້າ ດວງພະສຸກ, 112 ທ່ານ ຄຳໝັ້ນ ໄຊຍະແສງ, 113 ທ່ານ ພູວົງ ພົມວິໄລ, 114 ທ່ານ ດວງຈິດ ສະຫວັດບຸນມີ, 115 ທ່ານ ຈະເລີນ ດາພອນ, 116 ທ່ານນາງ ອານິດ ສີວິໄສ, 117 ທ່ານອາຈານ ແກ້ວເພັດສະໝອນ ສົມພູ, 118 ທ່ານປະລິນຍາເອກ ປະເສີດ ສະຫວ່າງດີ, 119 ທ່ານ ບຸນສົງ ສະຫວັນວາລີ, 120 ທ່ານ ແອັດ ພົມວິໄລ, 121 ທ່ານ ບຸນເກີດ ໜູຫ່ວງ, 122 ທ່ານ ຫັດສະດີ ທີລະກຸນ, 123 ທ່ານ ວັນດີ ກວາລີວົງ, 124 ທ່ານ ກິ່ງເພັດ ມົງຄົນວິໄລ, 125 ທ່ານ ຄຳຮຸ່ງ ໄຊຈະເລີນ, 126 ທ່ານ ພົນຈັດຕະວາ ນີລະວົງ ເຈືອງຕະວະລາດ, 127 ທ່ານປະລິນຍາເອກ ນາງ ສຸວັນເພັງ ບຸບຜານຸວົງ, 128 ທ່ານ ພຸດສະດຸ ອິນທະວົງ, 129 ທ່ານປະລິນຍາເອກ ຄຳລຽງ ພົນເສນາ, 130 ທ່ານນາງ ທິບພະກອນ ຈັນທະວົງສາ, 131 ທ່ານນາງ ວຽງດາລີ ສຸພານຸວົງ, 132 ທ່ານ ພວງແກ້ວ ລັງສີ, 133 ທ່ານ ສີສະໄໝ ຫຼວງຈັນດາວົງ, 134 ທ່ານ ວິຈິນດາວົງ, 135 ທ່ານ ໄມ ໄຊຍະວົງ, 136 ທ່ານ ແສງຈັນ ຊິມອົມ, 137 ທ່ານ ວົງສັກ ມີໄຊ, 138 ທ່ານ ສຸກສາຄອນ ໄຊທິລາດ, 139 ທ່ານ ຈິດຕະພອນ ລາດສະຜາງທອງ, 140 ທ່ານ ຈູມຄຳ ຫຼວງວັນ, 141 ທ່ານນາງ ໄພວັນ ພູມີພົນເສນາ, 142 ທ່ານ ພູເງິນ ສີອະໂນໄທ, 143 ທ່ານ ໄຊຍະສິດ ລັດຕະນະວົງ, 144 ທ່ານ ຄຳຜຸຍ ມະນີແສງ, 145 ທ່ານນາງ ສີມະນີວັນ ພານິດທະວົງ, 146 ທ່ານ ອາເລັກຊີ ນາມກອງ, 147 ທ່ານນາງ ສົມປະເສີດ ສີຫະລາດ, 148 ທ່ານພັນໂທ ບຸນແປງ ສຸນິໄຊ, 149 ພະອາຈານ ບຸນສ່ວນ ພັນທະວົງ, 150 ທ່ານນາງ ແກ້ວມະນີວອນ ຜາລິຂັນ, 151 ທ່ານ ຍົງຈົວ ຈາງ, 152 ທ່ານ ຢາຕ້ອຍ ຈຳເມັງຮູ, 153 ທ່ານ ບູລະພັນ ສັນຕິຄົງຄາ, 154 ທ່ານນາງ ເພັດສະໝອນ ເພັງສະຫວັດ, 155 ພະອາຈານ ດວງຈັນ ວົງພາສີ, 156 ທ່ານ ບຸນໄມ ຫົງວິໄລຈິດ, 157 ທ່ານ ທອງສະຫວັນ ທຳມະວົງ, 158 ທ່ານ ເລັກ ສຸກສັນ, 159 ພະອາຈານ ບຸນທຳ ບຸນວົງ, 160 ທ່ານ ຍົງວາລີ, 161 ທ່ານນາງ ລັດສະໝີ ມິ່ງບຸບຜາ, 162 ທ່ານ ອາລຸນ ລໍຄຳໂລຍ, 163 ທ່ານ ມິນ ສີວິໄລ, 164 ທ່ານນາງ ຄຳພອນ ພິມມະຈັນ, 165 ພະອາຈານ ຄຳຜຸຍ ບຸບຜາພອນ, 166 166 ທ່ານ ບຸນເທີມ ເຕີຍມະນີ, 167 ທ່ານ ອາຈຸງ ເຊັງເຊີນ, 168 ທ່ານ ຄຳເພົ້າ ສີລິສຸກ, 169 ທ່ານ ຄຳເສົາ ສີຍະວົງ, 170 ທ່ານ ຄຳພຽງ ຢາຈົງຫວ່າ, 171 ພະອາຈານ ວັດສະລະ ຂັດຕິຍະ, 172 ທ່ານ ລີຕູເລັງ ຈົງເຕັງ, 173 ທ່ານ ຫົງແກ້ວ ວັນນະສານ, 174 ທ່ານນາງ ນົງລັກ ວິໄລສັກ, 175 ພະອາຈານ ອ່ອນແກ້ວ ກິດຕິພັດໂທ, 176 ທ່ານ ອ່ອນສີ ຈາເພຍວາ, 177 ທ່ານ ສີສັກ ຮຸ່ງວິໄລ, 178 ທ່ານ ບຸນທ່ຽງ ສຸລິວັນ, 179 ທ່ານ ຄຳມົນ ຈັນມະວົງ, 180 ທ່ານ ສົມພອນ ເມຊົງ, 181 ທ່ານ ຄຳຜຸຍ ສີຫານາດ, 182 ພະອາຈານ ບຸນທຽນ ພຸດທະວະໂລ, 183 ທ່ານ ບຸນດີ ທໍ່, 184 ທ່ານນາງ ອິດມະນີ ຈັນທະຄູນ, 185 ທ່ານ ດວງສະໝອນ ບົວມະນີຈັນ, 186 ທ່ານນາງ ບຸນພັກ ອິນທະປັນຍາ, 187 ທ່ານ ແອ ວິລະເກດ, 188 ທ່ານ ຄຳຜິວ ວົງສະຫວັນ, 189 ທ່ານ ວີເຕັງ ຈື່ໄມເຕັງ, 190 ທ່ານ ແສງທອງ ອິນທະບົວລີ, 191 ທ່ານ ທັນທີ ທຸມພະວັນ, 192 ທ່ານ ສີຄຳ ບຸນມີໄຊ, 193 ພະອາຈານ ວັນສົມ ບຸດດາວົງ, 194 ທ່ານ ຄຳສຸກ ບຸນແກ້ວມະນີໄຊ, 195 ທ່ານ ຄຳພູ ວັນນະຈັກ, 196 ທ່ານນາງ ແກ້ວ ພານຸວົງ, 197 ທ່ານນາງ ຄຳໄພ ດຸດົມສຸກ, 98 ທ່ານ ໄຊບົງ ລໍເຈຍຈູ, 199 ພະອາຈານ ຕຸງ ຈັນທະວົງ, 200 ທ່ານ ຈັນທາ ທອງມີໄຊ, 201 ທ່ານ ເທບພະໄທ ແກ້ວເຂັມເພັດ, 202 ທ່ານ ຂັນທອງ ດວງປະເສີດ, 203 ທ່ານ ບຸນພັນ ວົງສຳພັນ, 204 ພະອາຈານ ຄຳປັນ ອິນທະວົງ, 205 ທ່ານນາງ ເກດແກ້ວ ກົມມະແສງ, 206 ທ່ານ ໄຊຍະເພັດ ຈັນສີສອນ, 207 ທ່ານນາງ ນຸດ ຄູນພະໄຊ, 208 ທ່ານ ບົວພອນ ຄຳທະວີ, 209 ພະອາຈານ ວັນເພັນ ໄຊຍະສອນ, 210 ທ່ານ ພັນເອກ ພົມມາ ເດດຂຸນຟອງ, 211 ທ່ານ ກາລະສິນ ເມກສຸວັນ, 212 ທ່ານ ພິດສະໄໝ ກອງສາເດດ, 213 ທ່ານ ແສງທອງ ພະຄູນທອງ, 214 ທ່ານ ຄຳຜົງ ວົງສຸລາດ, 215 ທ່ານນາງ ເພັດສະໝອນ ພົມມະໄຊສີ, 216 ພະອາຈານ ປານ ສຸພັນໂທ, 217 ທ່ານ ຄຳແພງ ເພັດທຸມພອນ, 218 ທ່ານນາງ ຈັນທະບູນ ລາຊະພົນ, 219 ທ່ານ ໂສພາ ສຸລິຍະວົງສາ, 220 ທ່ານ ປາສັນ ວອນມະຫາໄຊ, 221 ທ່ານ ສຸກກະເສມ ບຸດຕະເວດ, 222 ທ່ານ ເລືອງໄຊ ບຸນໂຊກວັນ, 223 ທ່ານ ໜູພາດ ທີລະວົງ, 224 ພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ, 225 ທ່ານນາງ ຈັນທະຈອນ ວາດທະນະວົງ, 226 ທ່ານ ທອງໃສ ເພັດລາສີ, 227 ທ່ານ ສີສຸວັນ ສາຍເຊໂດນ, 228 ທ່ານນາງ ບຸນຮຽງ ວຽງສະຫວັນ, 229 ທ່ານນາງ ຄຳເສັງ ທຸມມະວົງສາ, 230 ພະອາຈານ ບຸນໂຖຍ ໄຊຍະບຸດ, 231 ທ່ານ ພົນຈັດຕະວາ ສົມທອງ ດອນກັນນ້ອຍ, 232 ທ່ານນາງ ວິລະຄອນ ບັນທະເວີ, 233 ທ່ານ ຄຳໄລ ປັນຍາຄູນ, 234 ພະອາຈານ ສຸວັນ ຈັນທະລາດ, 235 ທ່ານ ພວງເພັດ ສອນທະລາດ, 236 ທ່ານ ວິລະສັກ ດວງຈະເລີນ, 237 ທ່ານ ຫົວ ແສງອະລຸນ, 238 ທ່ານນາງ ຂັນທອງ ໄຊຊະນະ, 239 ທ່ານນາງ ແກ່ນຈັນ ບຸດດາຄຳ, 240 ທ່ານ ໄພທູນ ປະທຸມທອງ, 241 ທ່ານນາງ ມາລາ ຈັນທະລາ, 242 ພະອາຈານ ສີສະຫວາດ ເທບພະວົງ, 243 ທ່ານ ດາວອນ ສັນຕິສຸກ, 244 ທ່ານ ບຸນໂຮມ ພົມມະສານ, 245 ທ່ານນາງ ຈັນເພັດ ຈັນທະມາດ, 246 ທ່ານ ພອນສະຫວັນ ໄຊທະນາສີ, 247 ທ່ານ ຕົວລໍ ຊາເຢີ, 248 ທ່ານ ສຸພີ ສີວິວັດ, 249 ທ່ານ ເບຍຈື ຈືຊາວລໍ ຊົວປາວ ແລະ 250 ທ່ານ ເຫຼົາຕາ ໄຂຫັກ. ອັນນັ້ນແມ່ນລາຍຊື່ກຳມະການສູນກາງແນວລາວສ້າງຊາດ ສະໄໝທີ 12 250 ທ່ານ, ຍິງ 55 ທ່ານ, ໄດ້ມີຄືແນວນັ້ນ. ໃນຈຳນວນກຳມະການສູນກາງແນວລາວສ້າງຊາດສະໄໝທີ 12 ນີ້ ປະກອບດ້ວຍບັນດາທ່ານທີ່ມີອາຍຸກະສຽນດັ່ງນີ້: ຜູ້ທີ່ມີອາຍຸກະສຽນສູງສຸດ 93 ປີ ແລະ ອາຍຸຕ່ຳສຸດ 36 ປີ, ອາຍຸສະເລ່ຍ 65 ປີ. ໃນນີ້ມີກຳມະການສູນກາງແນວລາວສ້າງຊາດສະໄໝທີ 11 ສືບຕໍ່ສະໝັກ 107 ທ່ານ, ຍິງ 27 ທ່ານ, ພະສົງ 12 ອົງ. ໃນນັ້ນໄດ້ແຍກໂຄງປະກອບຂອງເຜົ່າຄືດັ່ງນີ້: ໃນຈຳນວນ 250 ທ່ານນັ້ນ ມີເຜົ່າລາວ 187 ທ່ານ, ກວມ 74.8 ເປີເຊັນ, ເຜົ່າມົ້ງ 19 ທ່ານ, ກວມ 7.6 ເປີເຊັນ, ເຜົ່າຂະມຸ 10 ທ່ານ, ກວມ 4 ເປີເຊັນ, ເຜົ່າໄຕ 7 ທ່ານ, ກວມ 2.8 ເປີເຊັນ, ຊົນເຜົ່າລື 4 ທ່ານ, ກວມ 1.6 ເປີເຊັນ, ເຜົ່າຜູ້ນ້ອຍ 4 ທ່ານ, ກວມ 1.6 ເປີເຊັນ, ເຜົ່າບລູ 3 ທ່ານ, ກວມ 1.2 ເປີເຊັນ, ເຜົ່າຜູ້ໄທ 2 ທ່ານ, ກວມ 0.8 ເປີເຊັນ, ຊົນເຜົ່າພວນ 2 ທ່ານ, ກວມ 0.8 ເປີເຊັນ, ຊົນເຜົ່າເມີຍ 2 ທ່ານ, ກວມ 0.8 ເປີເຊັນ ແລະ ຊົນເຜົ່າອື່ນໆ ຄື ເຜົ່າກະຕູ ກະຕ່າງ ກະຫຼຽງ ງວນ ຕະໂອ້ຍ ຊວຍ ແຢະ ລະເວນ ອິວມຽນ ແລະ ຊົນເຜົ່າຫໍ້ ເອີ້ນວ່າເຜົ່າລະ 1 ທ່ານ ຫຼືວ່າກວມ 4 ເປີເຊັນ. ໃນຈຳນວນ 50 ຊົນເຜົ່າຂອງ ສປປ ລາວ ພວກເຮົານັ້ນ ຢູ່ໃນໂຄງປະກອບຂອງກຳມະການສູນກາງແນວລາວສ້າງຊາດສະໄໝທີ 12 ມີ 21 ຊົນເຜົ່າ. ອັນທີສອງນີ້ແມ່ນຜົນຂອງກອງປະຊຸມຄັ້ງປະຖົມມະລຶກ. ດ້ວຍຄວາມຮັບຮູ້ຜົນງານບັນດາທ່ານການນຳຂອງແນວລາວສ້າງຊາດສະໄໝທີ່ຜ່ານມາ, ໂດຍສະເພາະສະໄໝທີ 11 ທີ່ໄດ້ອຸທິດເຫື່ອແຮງ, ສະຕິປັນຍາ ແລະ ການຊີ້ນຳນຳພາໃນຕະຫຼອດສະໄໝທີ່ຜ່ານມາ, ເພື່ອສືບຕໍ່ຊີ້ນຳນຳພາ ແລະ ສືບທອດມູນເຊື້ອອັນມີກຽດສະຫງ່າຂອງແນວລາວອິດສະຫຼະ ແລະ ແນວລາວສ້າງຊາດໃນເມື່ອກ່ອນ, ສືບຕໍ່ເສີມຂະຫຍາຍນ້ຳໃຈຮັກຊາດ, ມູນເຊື້ອຄວາມສາມັກຄີປອງດອງຂອງທົ່ວປວງຊົນລາວທັງຊາດ ເຂົ້າຮ່ວມໃນການພັດທະນາປະເທດຊາດຕາມທິດທີ່ພັກປະຊາຊົນປະຕິວັດລາວໄດ້ກຳນົດໄວ້. ກອງປະຊຸມຄັ້ງປະຖົມມະລຶກຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ໄດ້ພິຈາລະນາຮັບຮອງເອົາຄະນະປະຈຳ, ປະທານ, ຮອງປະທານທີ່ປະຈຳການ ແລະ ບໍ່ປະຈຳການ, ປະທານ, ຮອງປະທານຄະນະກວດກາຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ລະອຽດຄືດັ່ງນີ້. ໜຶ່ງ, ຮັບຮອງເອົາຄະນະປະຈຳສູນກາງແນວລາວສ້າງຊາດສະໄໝທີ 12 ຈຳນວນ 11 ທ່ານ, ຍິງສາມທ່ານ ຄື ໜຶ່ງ, ທ່ານສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ, ສອງ, ທ່ານ ເລົາ ປາວຊົງ ນະວົງໄຊ, ສາມ, ທ່ານນາງ ບຸດສະດີ ທະນະເມືອງ, ສີ່, ທ່ານປະລິນຍາເອກ ດາວຽງສັກ ຫວ່າງວິຈິດ, ຫ້າ, ທ່ານນາງ ໄຊທິດາ ພົມວິຫານ, ຫົກ, ທ່ານປະລິນຍາເອກ ວິລະພົງ ພົມດວງສີ, ເຈັດ, ທ່ານ ສຸລິປັນຍາ ລາຊະສົມບັດ, ແປດ, ທ່ານ ໄທລໍ ວາເຊັງ, ເກົ້າ, ທ່ານ ຄຳຢາດ ລາຊະວົງ, 10, ທ່ານນາງ ແພງພັນ ບຸບຜາພອນ ແລະ 11, ທ່ານ ວັນດີ ຈັນສົມບັດ. ສອງ, ຮັບຮອງເອົາປະທານ, ຮອງປະທານສູນກາງແນວລາວສ້າງຊາດສະໄໝທີ 12 ຈຳນວນເຈັດທ່ານ, ຍິງສອງທ່ານ. ນີ້ແມ່ນປະທານ ແລະ ຮອງປະທານຜູ້ທີ່ປະຈຳການເນາະ. ໜຶ່ງ, ທ່ານສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ເປັນປະທານສູນກາງແນວລາວສ້າງຊາດ. ສອງ, ທ່ານ ເລົາ ປາວຊົງ ນະວົງໄຊ ເປັນຮອງປະທານ. ສາມ, ທ່ານນາງ ບຸດສະດີ ທະນະເມືອງ ເປັນຮອງປະທານ. ສີ່, ທ່ານປະລິນຍາເອກ ດາວຽງສັກ ຫວ່າງວິຈິດ ເປັນຮອງປະທານ. ຫ້າ, ທ່ານນາງ ໄຊທິດາ ພົມວິຫານ ເປັນຮອງປະທານ. ຫົກ, ທ່ານປະລິນຍາເອກ ວິລະພົງ ພົມດວງສີ ເປັນຮອງປະທານ. ເຈັດ, ທ່ານ ສຸລິປັນຍາ ລາຊະສົມບັດ ເປັນຮອງປະທານ. ສາມ, ຮັບຮອງເອົາຮອງປະທານທີ່ບໍ່ປະຈຳການຂອງສູນກາງແນວລາວສ້າງຊາດສະໄໝທີ 12 ຈຳນວນເຈັດທ່ານ, ຍິງສອງທ່ານ ຄືດັ່ງນີ້. ໜຶ່ງ, ທ່ານນາງ ແສງເດືອນ ຫຼ້າຈັນທະບູນ ເປັນ ປັນຮອງປະທານບໍ່ປະຈຳການ, ສອງ ທ່ານນາງ ອິນລະວັນ ແກ້ວບຸນພັນ, ສາມ ທ່ານ ຫຽມ ພົມມະຈັນ, ສີ່ ທ່ານສາດສະດາຈານປະລິນຍາເອກ ອອດ ພົງສະຫວັນ, ຫ້າ ທ່ານ ຢົງ ຈັນທະລັງສີ, ຫົກ ທ່ານ ພູວົງ ພາມີສິດ, ເຈັດ ທ່ານ ເຕີຍ ສົມສັກ. ແລະ ແມ່ນຮອງປະທານທີ່ບໍ່ປະຈຳການເຈັດທ່ານ ແລະ ຄະນະປະທານທີ່ປະຈຳການກະເຈັດທ່ານ. ສີ່ ຮັບຮອງເອົາປະທານ, ຮອງປະທານຄະນະກວດກາສູນກາງແນວລາວສ້າງຊາດ ສະໄໝທີ 12 ຈຳນວນຫ້າທ່ານ, ຍິງສອງທ່ານ ຄືດັ່ງນີ້. ໜຶ່ງ ທ່ານນາງ ໄຊທິດາ ພົມວິຫານ ເປັນປະທານຄະນະກວດກາ. ສອງ ທ່ານນາງ ແພງພັນ ບຸບຜາພອນ ເປັນຮອງປະທານຄະນະກວດກາ. ສາມ ທ່ານ ຈັກກະພັນ ພົງດຳລັດ ເປັນຮອງປະທານກວດກາ. ສີ່ ທ່ານ ດົວທໍ່ ເຊັງຟົງຍົງນູ ເປັນຮອງປະທານກວດກາ ແລະ ຫ້າ ທ່ານ ພູມາໄລ ແສນຄຳພອນ ເປັນຮອງປະທານຄະນະກວດກາ. ບັນດາທ່ານຜູ້ແທນກອງປະຊຸມໃຫຍ່ ແລະ ແຂກຜູ້ມີກຽດທີ່ນັບຖື ແລະ ຮັກແພງ. ບັນດາທ່ານກຳມະການສູນກາງແນວລາວສ້າງຊາດ ແລະ ບັນດາຕຳແໜ່ງການນຳທີ່ສຳຄັນຕ່າງໆ ທີ່ໄດ້ຮັບການຮັບຮອງໃນກອງປະຊຸມຄັ້ງນີ້ ລ້ວນແຕ່ແມ່ນຜູ້ທີ່ມີຄວາມຮູ້ຄວາມສາມາດ, ມີລະດັບທິດສະດີ, ວິຊາສະເພາະ, ມີປະສົບການ ແລະ ເປັນຕົວແທນໃຫ້ແຕ່ລະຂົງເຂດ, ເປັນຕົວແທນໃຫ້ທຸກຊັ້ນຄົນ ແລະ ເຜົ່າຊົນຕ່າງໆ ນັບທັງຢູ່ພາຍໃນ ແລະ ຕ່າງປະເທດ. ບັນດາທ່ານເຫຼົ່ານັ້ນລ້ວນແຕ່ໄດ້ຜ່ານການຝຶກຝົນຫຼໍ່ຫຼອມຈາກຂະບວນວຽກງານຕົວຈິງ ແລະ ຜ່ານການທົດສອບຈາກແປວໄຟປະຕິວັດ, ຜ່ານຜ່າຄວາມຫຍຸ້ງຍາກນານາປະການມາແລ້ວ. ການຮັບຮອງເອົາຄະນະກຳມະການ, ຄະນະປະຈຳ, ປະທານ, ຮອງປະທານ ແລະ ຄະນະກວດກາສູນກາງແນວລາວສ້າງຊາດເທື່ອນີ້ ໄດ້ດຳເນີນໄປຢ່າງມີປະຊາທິປະໄຕ ແລະ ຖືກຕ້ອງຕາມກົດໝາຍ ແລະ ກົດລະບຽບຂອງແນວລາວສ້າງຊາດ, ສະແດງເຖິງສະຕິປັນຍາ ແລະ ຄວາມສາມັກຄີເປັນເອກະພາບ ທີ່ເປັນມູນເຊື້ອອັນດີງາມຂອງແນວລາວສ້າງຊາດ, ກໍຄືຄວາມຮັບຜິດຊອບຂອງຜູ້ແທນກອງປະຊຸມຄັ້ງນີ້ຢ່າງສູງສົ່ງ. ສຸດທ້າຍນີ້, ຂໍອວຍພອນໄຊມາຍັງບັນດາທ່ານກຳມະການສູນກາງແນວລາວສ້າງຊາດສະໄໝທີ 12 ຈົ່ງມີສຸຂະພາບແຂງແຮງ, ພ້ອມກັນນຳເອົາມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງແນວລາວສ້າງຊາດຄັ້ງນີ້ ເພື່ອໄປຊີ້ນຳນຳພາ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ຕັ້ງໜ້າປະຕິບັດການເສີມສ້າງຄວາມສາມັກຄີ, ສ້າງຄຸນງາມຄວາມດີ, ຄຸນວຸດທິ ແລະ ຄຸນນະທຳໃຫ້ປາກົດຜົນເປັນຈິງ. ອວຍພອນໃຫ້ຄະນະປະທານ, ແຂກຜູ້ມີກຽດທຸກທ່ານ ແລະ ຜູ້ແທນກອງປະຊຸມໃຫຍ່ ຈົ່ງມີສຸຂະພາບແຂງແຮງ, ສືບຕໍ່ຊີ້ນຳນຳພາວຽກງານຂອງແນວລາວສ້າງຊາດທຸກຂັ້ນ ໃຫ້ກ້າວສູ່ຄຸນນະພາບອັນໃໝ່ ໜັກແໜ້ນກວ່າເກົ່າ. ຂໍຊົມເຊີຍກຳມະການສູນກາງແນວລາວສ້າງຊາດສະໄໝທີ 12 ຢ່າງສຸດໃຈ. ອັນນັ້ນແມ່ນຂ້າພະເຈົ້າໄດ້ສະເໜີຜ່ານກ່ຽວກັບລາຍຊື່ ແລະ ຜົນຂອງກອງປະຊຸມຄັ້ງປະຖົມມະລຶກ ຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ຕໍ່ບັນດາທ່ານຜູ້ແທນແຂກທີ່ມີກຽດໃນກອງປະຊຸມຄັ້ງນີ້ໄດ້ສິ້ນສຸດຄືແນວນັ້ນ. ສະນັ້ນ ເພື່ອເຮັດໃຫ້ບັນດາທ່ານໄດ້ຮູ້ ແລະ ເຫັນ ຖືວ່າການນຳຂອງສູນກາງແນວລາວສ້າງຊາດທີ່ໄດ້ປະກອບທຸກຊັ້ນຄົນ ຕາງໜ້າໃຫ້ແກ່ປະຊາຊົນລາວບັນດາເຜົ່າໃນທົ່ວປະເທດນັ້ນ ຂໍສະເໜີບັນດາທ່ານ ເອີ້ນວ່າເປັນຕົວແທນ ຂໍຢືນຖ່າຍຮູບຮ່ວມກັບການນຳຂັ້ນສູງຂອງພວກເຮົາໃນກອງປະຊຸມຄັ້ງນີ້. ຍ້ອນວ່າອົງປະກອບຂອງສູນກາງແນວລາວສ້າງຊາດນັ້ນ ຄືດັ່ງບັນດາທ່ານໄດ້ຮູ້ແລ້ວວ່າມັນຈຳນວນ 250 ທ່ານ ແລະ ພວກເຮົາຈະເຊີນຂຶ້ນໝົດຢູ່ໃນເວທີແຫ່ງນີ້ ມັນຈະເອີ້ນວ່າບໍ່ພຽງພໍ. ສະນັ້ນ ພວກເຮົາຂໍຮຽນເຊີນບັນດາທ່ານທີ່ເປັນຕົວແທນເນາະ ຈຳນວນ 50 ທ່ານ ຄືດັ່ງນີ້. ຖືວ່າພວກເຮົາ ເຮົາຈະສະເໜີຢູ່ໃນຄະນະກຳມະການກ່ອນເນາະ. ຖືວ່າຄະນະປະຈຳສູນກາງແນວລາວສ້າງຊາດ 11 ທ່ານເນາະ ຄືຂ້າພະເຈົ້າໄດ້ຜ່ານເມື່ອກີ້ນັ້ນ. ແລະ ສອງ ແມ່ນທ່ານຮອງປະທານສູນກາງແນວລາວສ້າງຊາດທີ່ບໍ່ປະຈຳການເຈັດທ່ານ, ສີ່ ແມ່ນຕົວແທນພາຄີນັກຮົບເກົ່າ ແລະ ຊາວໜຸ່ມ ແລະ ເລຂາຊາວໜຸ່ມປະຊາຊົນປະຕິວັດລາວເນາະ, ຫ້າ ຕົວແທນສາສະໜາສາມທ່ານ, ຫົກ ແມ່ນປະທານແນວລາວສ້າງຊາດບັນດາແຂວງ 18 ທ່ານ, ເຈັດ ແມ່ນກຳມະການສູນກາງແນວລາວສ້າງຊາດທີ່ມາຈາກຕ່າງປະເທດຈຳນວນສີ່ທ່ານເນາະ ແລະ ຂໍສະເໜີລາຍຊື່ລະອຽດຄືດັ່ງນີ້. ໜຶ່ງ ທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ, ສອງ ທ່ານ ເລົ່າເປົາຊົງ ນະວົງໄຊ, ສາມ ທ່ານນາງ ບຸດສະດີ ທະນະເມືອງ, ສີ່ ທ່ານ ດາວຽງສັກ ດ່າງ ຫວ່າງວິຈິດ, ຫ້າ ທ່ານນາງ ໄຊທິດາ ພົມວິຫານ, ຫົກ ທ່ານ ວີລະພົງ ພົມດວງສີ, ເຈັດ ທ່ານສຸລິປັນຍາ ລາຊະສົມບັດ ແລະ ທ່ານນາງ ແສງເດືອນ ຫຼ້າຈັນທະບູນ, ທ່ານສາດສະດາຈານປະລິນຍາເອກ ອອດ ພົງສະຫວັນ, ທ່ານ ເຕີຍ ສົມສັກ, ທ່ານ ພູວົງ ພາມິສິດ, ທ່ານ ພົນໂທ ແສງນວນ ໄຊຍະລາດ, ທ່ານສາດສະດາຈານ ຄຳແດງ ກຸນທະປັນຍາ ແລະ ພະອາຈານມະຫາ ເວດ ມະເສໄນ. ທ່ານ ມີລາຍຊື່ຂຶ້ນມາເລີຍເດີ. ເຈົ້າ ສະເໜີຂຶ້ນມາເລີຍເນາະ. ທ່ານ ຫຽມ ພົມມະຈັນ, ທ່ານ ຢົງ ຈັນທະລັງສີ, ທ່ານນາງ ອິນລະວັນ ແກ້ວບຸນພັນ, ທ່ານນາງ ສີພະຈັນ ນັນທະວົງສາ ແລະ ທ່ານ ສົມບູນ ຄານ. ອັນນັ້ນແມ່ນຕົວແທນຢູ່ສູນກາງ. ແລ້ວບັດນີ້ຈາກຕົວແທນຢູ່ທ້ອງຖິ່ນ ແລະ ສາສະໜາມີຄືດັ່ງນີ້: ໜຶ່ງ ທ່ານ ພົງສະຫວັນ ສິລິພັນ, ສອງ ທ່ານ ຫຸມເພັງ ຈອມວິສານ, ສາມ ທ່ານ ສົມສັກ ປິນແກ້ວ, ສີ່ ທ່ານ ຫຼ້າປະເສີດ ສີປະເສີດ, ຫ້າ ທ່ານ ວັນນາ ແກ້ວສັນຕິ, ຫົກ ທ່ານ ສົມພອນ ສີອຸດົມພັນ, ເຈັດ ທ່ານນາງ ຄຳຜິວ ພັນທະວົງ, ແປດ ທ່ານ ຕົງລີ ເຕັງ, ເກົ້າ ທ່ານ ເພັດສະໝອນ ດາວົງສອນ, 10 ທ່ານນາງ ມາໄລສີ ທຳມະໂຄດ, 11 ທ່ານ ເລັງຊົງ ຕົງສີ, 12 ທ່ານ ວັນເລີນ ປຸຍມະນີ, 13 ທ່ານ ແກ້ວວິໄລ ໄຊຍະບຸດ, 14 ທ່ານ ສາລີ ວິນລະວັນ, 15 ທ່ານ ທອງດີ ຈັນທະວົງ, 16 ທ່ານນາງ ວາດສະໜາ ສິລິມາ, 17 ທ່ານ ຄຳເສັງ ທຸມມະວົງສາ, 18 ທ່ານນາງ ບັນທະໄລ ແກ້ວມະນີວົງ, 19 ທ່ານ ຄຳຢາດ ລາຊະວົງ, 20 ທ່ານ ໄທຫຼໍ່ ວາເສັງ, 21 ທ່ານນາງ ແພງພັນ ບຸບຜາພອນ, 22 ທ່ານ ວັນດີ ຈັນສົມບັດ, 23 ທ່ານ ຈຸມຄຳ ຫຼວງວັນ, 24 ທ່ານ ພູເງິນ ສີອະນຸໄທ, 25 ທ່ານນາງ ສີມະນີວັນ ພານິດທະວົງ ແລະ 26 ທ່ານ ອາເລັກຊີ ນາມກອງ. ອັນນັ້ນແມ່ນລາຍຊື່ຕົວແທນຂອງກຳມະການສູນກາງແນວລາວສ້າງຊາດ ເຊີນຂຶ້ນມາຖ່າຍຮູບຮ່ວມກັບການນຳຂັ້ນສູງຂອງ ຂໍຮຽນເຊີນບັນດາທ່ານຂຶ້ນມາ. ສ່ວນວ່າການຈັດຖ່າຍຮູບລະອຽດນັ້ນ ສະເໜີພິທີການພວກເຮົາຈັດບ່ອນນັ່ງເຈົ້າ. ຂໍຂອບໃຈ. ເຈົ້າ ເພື່ອປະຕິບັດຕາມວາລະເນາະ ກ່ອນຈະຮຽນເຊີນທ່ານການນຳຂຶ້ນຖ່າຍຮູບຮ່ວມກັບກຳມະການສູນກາງແນວລາວນີ້ ຂໍຮຽນເຊີນທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດສະໄໝທີ 2 ຂຶ້ນກ່າວຮັບໜ້າທີ່. ຂໍຮຽນເຊີນ. ນ້ອມນະມັດສະການພະອາຈານ. ຂໍຮຽນ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນັບຖືຢ່າງສູງ, ຄະນະປະທານກອງປະຊຸມໃຫຍ່, ບັນດາຜູ້ນຳພັກລັດ, ອະດີດການນຳພັກລັດຂັ້ນສູງທີ່ນັບຖື, ບັນດາທ່ານຜູ້ແທນກອງປະຊຸມໃຫຍ່ແນວລາວສ້າງຊາດ, ບັນດາແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງ ແລະ ມີຄວາມດີໃຈເປັນຢ່າງຍິ່ງ ທີ່ກອງປະຊຸມໃຫຍ່ໄດ້ຮັບຮອງແຕ່ງຕັ້ງໃຫ້ຂ້າພະເຈົ້າດຳລົງຕຳແໜ່ງເປັນປະທານຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ເພື່ອເປັນຄັນທຸງນຳພາວຽກງານແນວໂຮມຢ່າງຮອບດ້ານ ນັບແຕ່ນີ້ເຖິງປີ 2030 ຊຶ່ງເປັນໜ້າທີ່ອັນມີກຽດສູງສົ່ງທີ່ພັກລັດ ແລະ ປະຊາຊົນລາວບັນດາເຜົ່າມອບໝາຍໃຫ້ຂ້າພະເຈົ້າ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ຂ້າພະເຈົ້າພ້ອມດ້ວຍໝູ່ຄະນະ ຂໍຮັບເອົາໜ້າທີ່ອັນມີກຽດດັ່ງກ່າວ ແລະ ໃຫ້ຄຳໝັ້ນສັນຍາວ່າ ຈະສຸມສະຕິປັນຍາ, ເຫື່ອແຮງ, ຄວາມຮູ້, ຄວາມສາມາດທີ່ມີ ເພື່ອຮ່ວມແຮງຮ່ວມໃຈກັບບັນດາສະຫາຍຮອງປະທານຄະນະປະຈຳ ກໍຄືຄະນະກຳມະການສູນກາງແນວລາວສ້າງຊາດ ແລະ ຄະນະກຳມະການສູນກາງແນວລາວສ້າງຊາດແຕ່ລະຂັ້ນ ປະຕິບັດຈິດໃຈຊີ້ນຳຂອງຄະນະບໍລິຫານງານສູນກາງພັກ ເຮັດໃຫ້ແນວໂຮມເປັນການຈັດຕັ້ງທີ່ເປີດກວ້າງ, ໜັກແໜ້ນ, ບຸກທະລຸ ແລະ ຫັນປ່ຽນໃໝ່ຢ່າງແຂງແຮງ. ຕັ້ງໜ້າເຮັດໜ້າທີ່ໃນການເຕົ້າໂຮມຄວາມສາມັກຄີບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດ, ໄວ, ນັບທັງພີ່ນ້ອງຄົນລາວທີ່ດຳລົງຊີວິດ ແລະ ທຳມາຫາກິນຢູ່ຕ່າງປະເທດ, ຄົນຕ່າງປະເທດທີ່ດຳລົງຊີວິດ ທຳມາຫາກິນຢູ່ ສປປ ລາວ. ເຕົ້າໂຮມກຳລັງແຮງສັງລວມ ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດອັນແສນຮັກຂອງພວກເຮົາໃນໄລຍະໃໝ່ ກໍຄືເຊື່ອມໂຍງກັບສາກົນ ແລະ ພາກພື້ນ. ຈະສືບຕໍ່ຍົກສູງບົດບາດ ແລະ ຄຸນນະພາບການເຄື່ອນໄຫວຂອງແນວລາວສ້າງຊາດ ໃນການສຶກສາອົບຮົມ, ປຸກລະດົມທົ່ວສັງຄົມ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ລັດຖະທຳມະນູນ, ກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10, ມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຄັ້ງທີ 12 ໃຫ້ເກີດໝາກເກີດຜົນເປັນຈິງ. ບັນດາທ່ານການນຳພັກລັດ, ຜູ້ແທນກອງປະຊຸມໃຫຍ່, ແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ແນວໃດກໍຕາມ, ເພື່ອເຮັດຫຼອນພາລະກຳທີ່ໜັກໜ່ວງ ແລະ ມີກຽດສະຫງ່າທີ່ໄດ້ຮັບມອບໝາຍ, ຕາງໜ້າຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ຂໍຮຽກຮ້ອງມາຍັງການຈັດຕັ້ງພາກລັດ, ບັນດາການຈັດຕັ້ງມະຫາຊົນ, ການຈັດຕັ້ງສັງຄົມ, ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດ ຈົ່ງໃຫ້ການຮ່ວມມືສະໜັບສະໜູນ, ໃຫ້ການຊ່ວຍເຫຼືອຕໍ່ອົງການແນວລາວສ້າງຊາດຢູ່ສູນກາງ ກໍຄືທ້ອງຖິ່ນ ສາມາດນຳໃຊ້ທ່າແຮງບົ່ມຊ້ອນທັງໝົດຂອງຕົນເຂົ້າໃນການປະຕິບັດໜ້າທີ່ການເມືອງ ອະນຸຍາດໄດ້ຜົນສຳເລັດໃຫຍ່ຫຼວງກວ່າເກົ່າ. ພ້ອມກັນນີ້, ຕາງໜ້າໃຫ້ຄະນະນຳຂອງສູນກາງແນວລາວສ້າງຊາດສະໄໝທີ 12 ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈ, ຮູ້ບຸນຄຸນຢ່າງສູງຕໍ່ຄະນະບໍລິຫານງານສູນກາງພັກ, ລັດຖະບານ, ສະພາແຫ່ງຊາດ ເປັນຕົ້ນ ຄະນະກຳມະການສູນກາງແນວລາວສ້າງຊາດ, ຄະນະກຳມະການແນວລາວສ້າງຊາດແຕ່ລະຂັ້ນ ພ້ອມດ້ວຍກົງຈັກການຈັດຕັ້ງໃນສະໄໝທີ 11 ໂດຍສະເພາະສະຫາຍ ປອ ສິນລະວົງ ຄຸດໄພທູນ ອະດີດກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດສະໄໝທີ 11 ທີ່ໄດ້ມີຄວາມພະຍາຍາມປະຕິບັດໜ້າທີ່ດ້ວຍຄວາມເປັນເຈົ້າການ, ຮັບຜິດຊອບສູງ, ອຸທິດເຫື່ອແຮງສະຕິປັນຍາໃຫ້ແກ່ການພັດທະນາ, ສ້າງຄວາມເຂັ້ມແຂງໃຫ້ແກ່ວຽກງານແນວໂຮມຕະຫຼອດໄລຍະ 5 ປີທີ່ຜ່ານມາ. ຊຶ່ງສາມາດຍາດໄດ້ຜົນງານອັນສຳຄັນໃຫຍ່ຫຼວງພົ້ນເດັ່ນໃນຫຼາຍດ້ານ, ເປັນແບບຢ່າງໃຫ້ແກ່ພວກຂ້າພະເຈົ້າໄດ້ສືບຕໍ່ຮັກສາ ແລະ ຕໍ່ຍອດຂຶ້ນໄປເລື້ອຍໆ. ບັນດາທ່ານທີ່ນັບຖື ແລະ ຮັກແພງ, ໃນໂອກາດທີ່ມີຄວາມໝາຍສຳຄັນນີ້, ຕາງໜ້າໃຫ້ຄະນະບໍລິຫານ ຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ຂ້າພະເຈົ້າຂໍຖືເປັນກຽດຢ່າງສູງ ຮຽນເຊີນສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ຂຶ້ນສູ່ເວທີ ເພື່ອຖ່າຍຮູບຮ່ວມເປັນທີ່ລະລຶກກັບການນຳຊຸດໃໝ່ຂອງຄະນະນຳແນວລາວສ້າງຊາດສະໄໝທີ 12 ຂໍຮຽນເຊີນ.